ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການນຳໃຊ້ ວິທີການດາວໂຫຼດເນາະ, ວິທີການດາວໂຫຼດໂປຣແກຣມ SketchUp 2018 ແລະກະການຕິດຕັ້ງໂປຣແກຣມເນາະ. ແລ້ວໂປຣແກຣມໂຕນີ້ແມ່ນໃຊ້ເພື່ອຫຍັງເນາະ? ໂປຣແກຣມໂຕນີ້ແມ່ນໃຊ້ເພື່ອການແຕ້ມເຮືອນ ເປັນໂປຣແກຣມກາງເຮົາເພື່ອການອອກແບບແຕ້ມເຮືອນ ຫຼືວ່າແຕ້ມເສັ້ນທາງບໍ່ ເຮັດນີ້ນັ້ນເນາະ. ແລ້ວມື້ນີ້ກໍຈະກະກຽມໄດ້ລິງມາ ແລ້ວກໍເພື່ອບໍ່ໃຫ້ເສຍເວລາກໍກັອບປີ້ລິງມາວາງເຊີ ແລ້ວເຂົ້າຫາເລີຍເນາະ. ແລ້ວໂຕນີ້ມັນຈະຍາກກ່ຽວກັບການຕິດຕັ້ງຊື່ ແຕ່ການດາວໂຫຼດຈະງ່າຍ ແຕ່ມັນຈະໄດ້ເສຍເວລາຍາວໜ້ອຍໜຶ່ງເນາະ. ແຕ່ເປັນເລີ ກໍຄ່ອຍລໍຖ້າເນາະ ເພາະວ່າກໍໃຊ້ໄວຟາຍຢູ່ ແຕ່ມັນຊ້າໜ້ອຍໜຶ່ງເນາະ. ມາຕອນນີ້ກໍຄລິກເຂົ້າເນາະ. ເອົາ ບາດນີ້ຖ້າໂຕນີ້ແລ່ນແລ້ວກໍມັນຈະສະແດງການດາວໂຫຼດຂຶ້ນມາ ແລ້ວຈະໄດ້ລໍຖ້າໜ້ອຍໜຶ່ງ. ຕອນນີ້ມັນກຳລັງຄົ້ນຫາຢູ່ເນາະ ບໍ່ທັນໄດ້ເທື່ອ. ໂອເຄ ບາດນີ້ມັນຄົ້ນຫາໄດ້ແລ້ວເນາະ ສະແດງວ່າຄົ້ນຫາໄດ້ແລ້ວ ແຕ່ຍັງຊ້າຢູ່. ໂອເຄ ຕອນມັນກຳລັງດາວໂຫຼດນີ້ເນາະ ແລ້ວກໍດາວໂຫຼດນີ້ກໍລໍຖ້າມັນດາວໂຫຼດສຳເລັດເນາະ. ແລ້ວດາວໂຫຼດສຳເລັດນີ້ ແລ້ວເຮົາຈະເຂົ້າໄປໃນວິທີທີສອງນີ້ ຈະເປັນວິທີການຕິດຕັ້ງເນາະ. ແລ້ວກໍເຂົ້າໄປທາງຄອມພິວເຕີ ໜ້າຄອມພິວເຕີຂອງທ່ານເນາະ ແລ້ວກໍເຂົ້ານີ້ ເຂົ້າທີ່ ໂອເຄ ມັນຈະຢູ່ນີ້ເນາະ ມັນດາວໂຫຼດສຳເລັດແລ້ວກໍມາຢູ່ນີ້ເນາະ. ແຕ່ວ່າປົກກະຕິແລ້ວຈະຕ້ອງໄດ້ຄລິກເຂົ້ານີ້ເນາະ. ໂອເຄ ໂອເຄ ຫຼັງຈາກທີ່ມັນດາວໂຫຼດສິ້ນສຸດເນາະ ແລ້ວກໍເຂົ້ານີ້ ຄລິກຂວາ ແລ້ວກໍ extract all ແລ້ວກໍໂຕນີ້ມັນເຂົ້າທີ່ browser browser ທີ່ນີ້ເຮົາປົກກະຕິແລ້ວຂ້ອຍຈະເຊີ ເຈົ້າຈະໃຊ້ໃນໂຕນີ້ເນາະ ແລ້ວກໍຂຶ້ນກັບຄວາມມັກຂອງແຕ່ລະທ່ານເອງ. ແລ້ວເວລາຕິດຕັ້ງມັນຈະໄດ້ໃຊ້ເວລາຍາວໜ້ອຍໜຶ່ງ ກັບປະມານ 4-5 ນາທີນີ້. ໂອເຄ ຕອນນີ້ມັນ ເຮົາຕິດຕັ້ງມັນເຂົ້າໄປນີ້ແລ້ວເນາະ ແລ້ວກໍໄປເປີດເບິ່ງນີ້ ແລ້ວມັນຈະຢູ່ນີ້ ແລ້ວບາດນີ້ເຮົາກໍຄລິກເຂົ້າເບິ່ງເນາະ. ໂປຣແກຣມໂຕນີ້ຈະເປັນໂປຣແກຣມທີ່ໜັກເນາະ ແລ້ວກໍມັນຈະໃຊ້ເວລາຍາວໜ້ອຍໜຶ່ງ ເວລາການຕິດຕັ້ງນີ້ນະ. ແລ້ວຕ້ອງລໍຖ້າໂຕນີ້ມັນແລ່ນ ຖ້າມັນແລ່ນຮອດໂຕນີ້ແລ້ວ ເຖິງວ່າໂຕນີ້ມັນກຳລັງຕິດຕັ້ງເນາະ. ຕອນນີ້ມັນກຳລັງແລ່ນເນາະ. ມັນແລ່ນສຳເລັດແລ້ວ ມັນມີການກະໂດດຂັ້ນອີກ. ໂຕນີ້ບໍ່ຕ້ອງປ່ຽນໃຫ້ມັນເນາະ ມີແຕ່ເຂົ້າຊື່ໆເນາະ. ແຕ່ກໍລໍຖ້າເນາະ ລໍຖ້າຈົນສະຖານະຂອງມັນແລ່ນສຳເລັດເນາະ. ໂອເຄ ປົກກະຕິແລ້ວສະຖານະມັນຈະຕ້ອງຊ້າໜ້ອຍໜຶ່ງ. ໂຕຂອງຂ້າພະເຈົ້ານີ້ຈະເປັນໂຕ UC 64 ບິດເນາະ ແລ້ວມັນກໍຂຶ້ນກັບຄອມພິວເຕີຂອງທ່ານເນາະ. ສົມມຸດຄອມພິວເຕີຂອງທ່ານມັນຈະເປັນ 32 ບິດບໍ ແລ້ວຕ້ອງໄປໂຫຼດເອົາໂຕ 32 ບິດ ແຕ່ວ່າໃນນີ້ມັນຈະມີສອງໂຕເລີຍ ມັນຈະໂຫຼດມາເອງເລີຍ. ສົມມຸດຄອມຂອງທ່ານເປັນໂຕ 32 ມັນຈະໂຫຼດມາເປັນ 32 ແລ້ວຄອມຂອງທ່ານເປັນ 46 ແລ້ວມັນຈະເປັນ46 ເນາະ. ໂອເຄເນາະ ຫຼັງຈາກທີ່ມັນແລ່ນຈາກຕົວນັ້ນແລ້ວກໍມາຮອດຂັ້ນຕອນນີ້ເນາະ ແຕ່ຂັ້ນຕອນນີ້ນະ ມັນຈະເປັນແນວນີ້ເນາະ ບັດນີ້ມັນຈະອອກມາທັງສາມຮູບຢູ່ນີ້ ແລ້ວກໍດຶງມາຮອດນີ້ ດຶງມາເຊີບ່ອນນີ້ ເພື່ອໃຫ້ຄວາມເຂົ້າໃຈຂອງທ່ານເນາະ ໃຫ້ມັນລະອຽດຂຶ້ນກວ່າເກົ່າເນາະ. ຈາກນີ້ເນາະ ເຮົາກໍເຂົ້າໄປນີ້ ແລ້ວບັດນີ້ຄລິກເຂົ້າໄປຕົວນີ້ເນາະ ເອົາໜ້ອຍໜຶ່ງຊະເນາະ ຕົວນີ້ກໍດຶງມານີ້ ຂຶ້ນກັບຄວາມຖະໜັດຂອງແຕ່ລະທ່ານ ທ່ານເລືອກໄວ້ ແລ້ວບັດນີ້ມັນເຂົ້າໄປທີ່ນີ້ເດີ ທາສີໃຫ້ໝົດສາມໂຕນີ້ ແລ້ວກະມາໃສ່ນີ້ ແລ້ວກະ Upper File Location ແລ້ວກະບັດນີ້ມັນດຶງເອົາທັງສາມໂຕນີ້ ແລ້ວກະມາວາງໃສ່ນີ້ ແລ້ວວາງແລ້ວ ແລ້ວກະຄລິກເຂົ້າຕົວນີ້ເນາະ. ໂອເຄ ບັດນີ້ທັງສີ່ໂຕນີ້ມັນຈະມາຕິດຕັ້ງເອງຢູ່ນີ້ແລ້ວເນາະ ແລ້ວສະແດງວ່າການຕິດຕັ້ງຂອງເຮົາໃນມື້ນີ້ກໍສຳເລັດເນາະ. ບັດນີ້ກໍລອງໄປເປີດເບິ່ງ ມັນສຳເລັດໄດ້ບໍ່ເນາະ. ແຕ່ໃນການເປີດນີ້ມັນຈະໄດ້ໃຊ້ເວລາໜ້ອຍໜຶ່ງ ເພາະວ່າຫາກເປີດເປັນທາງທຳອິດແລ້ວມັນຈະໜັກ ແຕ່ການຕິດຕັ້ງແມ່ນປົກກະຕິມັນຈະຕິດຕັ້ງສ່ຳນີ້ເນາະ ມັນກະບໍ່ຍາກ ກະບໍ່ງ່າຍ ກະທຳມະດາຊື່ໆ. ແລ້ວບັດນີ້ມັນຈະອອກມານີ້ ອັນນີ້ມັນໂຕຊື່ເນາະ ນີ້ເປັນໂຕຊື່ ແຕ່ວ່າເຮົາບໍ່ຊື່ ເຮົາກະເຮັດເລີ່ມຕົ້ນມາ ແລ້ວກະ ແລ້ວມາຮອດຕອນນີ້ມັນສຳເລັດແລ້ວເນາະ ແຕ່ວ່າທ່ານເດີເນາະ ແລ້ວກະເພື່ອນໆເດີ ຍັງມີຂໍ້ຄົງຄ້າງເຈີໃນການຕິດຕັ້ງຕ່າງໆບໍ່ໄດ້ ແລ້ວກະແຊັດຫາໄດ້ເນາະ ແລ້ວກະຈະມາບອກເນາະ ແລ້ວກະຂໍຂອບໃຈທຸກທ່ານເນາະ ກັບທຸກຄົນສຸດທ້າຍເນາະ ແລ້ວກະຂໍໃຫ້ທຸກຄົນກົດໄລ ແລ້ວກະກົດຕິດຕາມ Subscribe ໃຫ້ເດີເນາະ ຂອບໃຈເນາະ.